ອ້າວ ໄດ້ເວລາເນາະ ເກັບກ່ຽວຜົນຜະລິດມື້ນີ້ ລົມຊິຢາກແຮງແດ່ໜ້ອຍໜຶ່ງ. ຄົບປະມານ ມື້ນີ້ກໍຊິພາພີ່ພານ້ອງມາເກັບຫອມລາບສົດໆຈາກສວນ. ຄລິບນີ້ປະມານ 3 ເດືອນທີ່ແລ້ວເນາະ ຍັງບໍ່ໄດ້ມາຕັດມາຕໍ່ ຫາກໍມີໂອກາດມີເວລາໄດ້ມາຕັດມາຕໍ່ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ອັນນີ້ເຮົາປູກເອງເນາະ ແຕ່ວ່າກິ່ງມັນເລີ່ມກິ່ງຫຼາຍແລ້ວ ແໜງມັນເລີ່ມຫຼາຍ ມັນແຕກຫຼາຍແລ້ວພີ່ນ້ອງ. ເຮົາກໍຊິຕັດຮອບນີ້ເປັນຮອບສຸດທ້າຍ ກ່ອນທີ່ຊິຮື້ໃໝ່ເບິດເນາະ. ນີ້ແຫຼະ ເອົາບັນຍາກາດມາໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ການກະເສດ ຫຼືວ່າການປູກຜັກກິນເອງ ມັນກະມ່ວນອີກແບບໜຶ່ງເນາະ ແລ້ວແຕ່ຄົນມັກເດ້. ສຳລັບອ້າຍແຈັກກີ້ນີ້ກະມ່ວນ ແລະກະມີຄວາມສຸກເນາະ ກັບການໄດ້ປູກຜັກ ໄດ້ເຮັດອີ່ຫຍັງນຳຮົ້ວນຳສວນ ກ່ຽວກັບຕົ້ນໄມ້ນີ້ ຮູ້ສຶກວ່າເລີ່ມມັກເນາະ. ຄືມັນເປັນນຳອາຍຸເລີ່ມຄືບຄານເຂົ້າແລ້ວບໍ ຫຼືວ່າແນວໃດເນາະ. ບັ້ນປາຍນີ້ຄືຮູ້ອະນາຄົດເຈົ້າຂອງແລ້ວວ່າມັກອີ່ຫຍັງ ຄືຊິຢູ່ນຳຮົ້ວນຳສວນນີ້ແຫຼະພີ່ນ້ອງ. ວາດຊົງຊິໄປທາງນັ້ນເນາະ ຄືຊິບໍ່ໄດ້ໄປເຮັດວຽກເຮັດງານດີໆນຳເຂົາດອກເນາະ ຄືຊິໄດ້ຢູ່ນຳໄຮ່ນຳສວນນີ້ແຫຼະ ບັ້ນປາຍເນາະ. ແຕ່ວ່າຕອນນີ້ມີເຫື່ອມີແຮງ ກໍສູ້ກັນໄປກ່ອນ ຄ່ອຍວ່າກັນເນາະ. ເລື່ອງອະນາຄົດ ມັນເປັນເລື່ອງທີ່ເວົ້າບໍ່ໄດ້ເນາະ ມັນບໍ່ມີຫຍັງແນ່ນອນຢູ່ແລ້ວ. ຕອນນີ້ເຮົາມີເຫື່ອມີແຮງ ເຮົາເຮັດຫຍັງໄດ້ ເຮົາກໍເຮັດໄປກ່ອນນະພີ່ນ້ອງ. ເນຍ ບັນຍາກາດແດດຮ້ອນຂະໜາດເນາະ ທີ່ໃສ່ແມສນີ້ບໍ່ແມ່ນຫຍັງເດ້ພີ່ນ້ອງ ຂີ້ຝຸ່ນເນາະ ເຂົາເຈົ້າຊິເຮັດຕະຫຼາດໃໝ່ບໍ່ ຫຼືວ່າແນວໃດ ເພາະວ່າລົດຜ່ານໄປຜ່ານມາ ເຂົາຫົດນ້ຳໄງ່ງ່ອງຢູ່. ບໍ່ແມ່ນວ່າ ໂອ້ຍ ມາເກັບຜັກກໍຍັງໃສ່ແມສ ມັນພິລຶກໂພດຕິ ບໍ່ແມ່ນເດ້ເນາະ ເພາະວ່າຂີ້ຝຸ່ນໄງ່ງ່ອງເດ້. ເຮົາກໍເຊບໆໄວ້ແດ່ເນາະ ເພື່ອສຸຂະພາບຂອງເຈົ້າຂອງຫັ້ນແຫຼະ. ມື້ວານມື້ກ່ອນນີ້ເນາະ ກິນກັບເຂົ້າປຸ້ນ ຕ້ວຍ ກະປິ ໂອ້ຍ ຄັກປານຫຍັງເນາະ ແຊບຄັກຂະໜາດເນາະ ຫອມໆ ພີ່ນ້ອງ. ໃໝ່ໆ ຈັ່ງຊີ້ ກັບເຂົ້າປຽກ ຫຼືວ່າເຂົ້າປຸ້ນເຝີຈັ່ງຊີ້ນະ ຄັກປານຫຍັງເນາະ ໄດ້ລົດຊາດຫອມຂອງຫອມລາບ. ບໍ່ຄືແບບວ່າເຂົາເຈົ້າເກັບມາດົນເຕີບແລ້ວເຮົາໄປຊື້ເຂົາເຈົ້າເດ້ ມັນຊິມີເຫຼືອງແດ່ ແຫ້ວແດ່ ອີ່ຫຍັງແດ່ເນາະ ມັນກໍຕ່າງກັນ ເຮົາເກັບຈາກສວນ. ອັນນີ້ໂຕນີ້ປູກໃໝ່ເນາະ ໂຕທີ່ວ່າເຮົາເບິ່ງຕອນແລກະ ຄືປູກຫ່າງຈາກໂຕນີ້ປະມານຫຼາຍເດືອນຢູ່. ອັນນີ້ປູກໃໝ່ເລີ່ມປະມານເດືອນປາຍນີ້ມັ້ງ ເດືອນປາຍ 2 ເດືອນເນາະ ໄດ້ເກັບຜົນຜະລິດແລ້ວ ເຫັນບໍ່ ງາມເດ້ ໃບໃຫຍ່ຂະໜາດ ຫອມໆ ໃສ່ງອບແງບງອບແງບຄົນດຽວຢູ່ຮະ ຈົ່ມງອບແງບງອບແງບບໍ່ ຫຼືວ່າແນວໃດ. ມື້ໃດບໍ່ມີວຽກມີຫຍັງກະມາຫຼົກຫຍ້າ ມາຖອນຫຍ້າຫຼິ້ນນຳສວນນຳຫຍັງເລັກໆນ້ອຍໆເນາະ ກະຜ່ອນຄາຍໄປໃນໂຕພີ່ນ້ອງ ບໍ່ຕ້ອງຄິດຫຍັງຫຼາຍເນາະ. ນີ້ແຫຼະ ອັນນີ້ກໍໃກ້ຄີມທາງນິດໜ້ອຍໜຶ່ງເນາະ ສຽງກໍອາດຊິດັງ ລົດຜ່ານໄປຜ່ານມາ. ນີ້ແຫຼະເນາະ ວິຖີຊີວິດຄົນເຮົາມັນບໍ່ຄືກັນພີ່ນ້ອງເອີຍ ສູ່ໄປຄາດຫວັງຫຍັງຫຼາຍເນາະ ຄາດຫວັງຫຼາຍກໍຜິດຫວັງ ເຮັດຕາມທີ່ມີກຳລັງກໍໄດ້ ຝືນຫຼາຍຫັກໂຫມຫຼາຍກໍບໍ່ໄຫວເນາະ ຕາມສະພາບຕາມຮ່າງກາຍເຈົ້າຂອງ. ອັນນີ້ແຫຼະເຂົາວ່າເງິນຄືພະເຈົ້າ ຫຼືວ່າເປັນສິ່ງທີ່ໃຫຍ່ທີ່ສຸດເນາະ ເພາະທຸກຢ່າງກໍຕ້ອງໃຊ້ເງິນ ມັນກໍສຳຄັນເບິດທຸກຢ່າງແຫຼະພີ່ນ້ອງ ບໍ່ວ່າເປັນເລື່ອງເງິນ ເປັນເລື່ອງສຸຂະພາບ ເປັນເລື່ອງຈິດໃຈ ອີ່ຫຍັງທຸກຢ່າງເນາະ ມັນຕ້ອງບາລານກັນ ບໍ່ແມ່ນທີ່ເອົາແຕ່ເງິນໄຂວ່ຂວາ ແບບຫາເງິນຫາເງິນ ແຕ່ວ່າບໍ່ເບິ່ງຮ່າງກາຍເຈົ້າຂອງ ມັນກໍບໍ່ແມ່ນເດ້ເນາະ ທຸກຢ່າງມັນຕ້ອງບາລານຄູ່ກັນໄປເນາະ. ຝືນຫຼາຍຫັກໂຫມຫຼາຍກໍບໍ່ດີພີ່ນ້ອງ ຫັ້ນແຫຼະ ປວດຫົວ ຄິດຫຼາຍຄິດໜັກ ແລ້ວແຕ່ບາງຄົນເປັນໄປເດ້ເນາະ. ເຮົາຈັ່ງໃດກໍຕ້ອງເບິ່ງສຸຂະພາບເຈົ້າຂອງເນາະ ມາກ່ອນ. ເອົ້າ ເວົ້າຫຼາຍຢ່າຫ່າງ ມື້ນີ້ກໍຝາກພີ່ຕ້ອນນ້ອງຊ່ຳນີ້ເນາະ ກັບຫອມລາບງາມໆ ຫອມໆ ພີ່ນ້ອງເອີຍ ເອົາມາຝາກພີ່ຕ້ອນນ້ອງເນາະ. ເອົ້າ ພ້ອມເສີບພ້ອມສົ່ງ ຜູ້ໃດຕ້ອງການເນາະ ຍາມໃດ ຫຼືວ່າຕອນໃດກໍທັກມາໄດ້ ມີຕະຫຼອດເນາະ.